ຫາກໍມາແຕ່ຕັດກ້ວຍບໍ່ເຈົ້າ? ບໍ່ ໄປເອົາຫຼັກຮົ້ວ ຊິເຮັດຫຼັກຮົ້ວ ຊິປູກຜັກ. ອ້າວ ຄັກແລ້ວນີ້ເນາະ. ໂດຍ ມາເອົາຜ້າຫົ່ມມາຊັກໃຫ້ຍາຍບໍ່? ໂດຍ ໂດຍ. ໂອ້ຍ ດີໆເນາະ. ລາວຊິໃສ່ເປົານີ້ເມືອຊັກໃຫ້ລາວ. ກໍເສື້ອຜ້າຫຼາຍດີເນາະນີ້ເນາະ. ໂດຍ. ມັນມີກິ່ນແຮງອີ່ຫຼີ ຢູ່ບໍ່ໄດ້ ເນາະ. ມັນກິ່ນຫຍັງ ແບບວ່າ ເຈົ້າວ່າລາວລ້ຽງສັດລ້ຽງຫຍັງມັນຕາຍນີ້ ຮູ້ຈັກບໍ່? ສະພໍໄດ້ກິນ ພໍບັນເທົາເນາະ. ໂດຍ. ເອົາ ກິນກະໄຄຢູ່ຊະເນາະ. ໂດຍ ໂດຍ ເອົາເນາະ ເມື່ອຊັກແລ້ວແຫ້ງແລ້ວກໍຈັ່ງຊິເອົາມາໃຫ້ລາວເນາະ. ແມ່ນ ມື້ອື່ນຈຶ່ງວ່າໃໝ່. ໂດຍ. ມື້ອື່ນວ່າ ໂອ້. ບາດນີ້ນ້ອງສອນໜ້າຈະກັບມາແລ້ວພີ່ນ້ອງເອີຍເນາະ. ມີໄມ້ ຈັກແມ່ນໄມ້ຫຍັງ ໄມ້ຢາບາດນີ້ເນາະ ເປັນລຳເປັນທ່ອນຢູ່. ມີການປຸກສ້າງຫຍັງເດ້ບາດນີ້ເນາະ. ປູກທາງນັ້ນເນາະ ແມ່ຄ້າຊາວຂາຍ ເບິດລະບໍ່ພີ່ນ້ອງເນາະ. ເອົາ ກໍຖືວ່າຕັດພາບມາພີ່ນ້ອງເນາະ ມາຢູ່ຂ້າງເຮືອນຊານຂອງທາງນ້ອງສອນ ແລະ ບ້ານຂອງທາງສອງຕາຍາຍ ທີ່ວ່າກ່ອນໜ້ານີ້ທາງບໍ່ຈັນເນາະ ມາຢ້ຽມມາຢາມ ແຕ່ວ່າມີສົ່ງກິ່ນໝິ່ນຫຍັງກໍບໍ່ຮູ້ແຫຼະພີ່ນ້ອງເນາະ. ກໍເລີຍມື້ນີ້ທາງຫຼານບໍ່ ຫຼືວ່າລູກເນາະ ມາຢ້ຽມຢາມມື້ນີ້ພີ່ນ້ອງເນາະ. ໂອ້ ດີໄດ໋ພີ່ນ້ອງເນາະ ມາຢ້ຽມຢາມທາງຜູ້ມີພະຄຸນເນາະ ບໍ່ວ່າຊິເປັນລູກ ບໍ່ວ່າຊິເປັນຫຼານ ກະມາເບິ່ງມາແຍງ ນານໆທີມາຢ້ຽມຢາມກໍຍັງໄຄໄດ໋ພີ່ນ້ອງເນາະ. ມາສົ່ງກຳລັງໃຈໃຫ້ເນາະພີ່ນ້ອງເນາະ ເພາະວ່າສອງຕາຍາຍນີ້ ກ່ອນໜ້ານີ້ບໍ່ຊຽງກໍໄດ້ຊື້ເອົາເຂົ້າມາໃຫ້ລາວຢູ່ພີ່ນ້ອງເນາະ ຊຸດດຽວເບື້ອງຕົ້ນ ພໍໄດ້ຢູ່ໄດ້ກິນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ເພີ່ມເຕີມແດ່ກະເນາະ ທາງເຂດຂອງທາງຍາຍນີ້ແຫຼະພີ່ນ້ອງເນາະ. ມື້ນີ້ກໍລູກຫຼານມາຢ້ຽມມາຢາມເນາະ. ໂອ້ຍ ດີໆ ພີ່ນ້ອງເອີຍເນາະ. ເອົາ ດຽວເບິ່ງລ່າມເຮົາກ່ອນເນາະ ທາງນ້ອງສອນເປັນຈັ່ງໃດເດ້. ນີ້ແຫຼະພີ່ນ້ອງເນາະ. ສະບາຍດີເອື້ອຍ. ສະບາຍດີ. ໂດຍ ອັນ ເປັນລູກບໍ່ ຄືເປັນແມ່? ເອີຍ ບໍ່ແມ່ນ ເປັນຫຼານບໍ່ ຄື ເປັນຫຼານ. ເປັນຫຼານບໍ່? ແມ່ນ. ລາວຢູ່ນຳກັນສອງຄົນເນາະ. ໂດຍ. ເຮົາເຄີຍເອົາເຂົ້າເອົານ້ຳມາໃຫ້ລາວເລື້ອຍຢູ່ຫັ້ນນະ. ໂດຍ. ຕິດກັບເຮືອນນ້ອງສອນນີ້ແຫຼະ ກັບທີມງານກໍເຄີຍເອົາແນວຢູ່ແນວກິນຊ່ວຍເຫຼືອເບື້ອງຕົ້ນຫຼາຍເທື່ອຢູ່. ຫາກະມາບໍ່ເຈົ້າ? ແມ່ນ ຫາກະມາ. ເຈົ້າມານຳກັນຈັກຄົນ? ມາຜູ້ດຽວ. ມາຜູ້ດຽວ. ໂດຍ. ອັນຢູ່ບ້ານອັນນີ້ບໍ່? ບ້ານຫົວລົວຊັ້ນບໍ່? ບ້ານຫຍັງ? ແມ່ນ ແມ່ນ ຢູ່ບ້ານຫົວລົວ. ບ້ານຫົວລົວ. ກໍມີພີ່ນ້ອງມາບອກວ່າ ອັນ ແມ່ ຍ່າຫັ້ນບໍ່ສະບາຍ ກໍເລີຍມາ. ແມ່ນ ອັນເປັນນີ້ເດ້ສະ ລາວໄຄລະບໍ່ເອື້ອຍ? ລາວເປັນຫຍັງນະ? ອັນ ປູ່ ອັນ ລາວເປັນໄອນະ. ມັນເປັນໄອ. ໂດຍ ລາວເປັນໄອ. ອໍ ລາວຍ່ານກໍບໍ່ຮູ້ຄືກັນ ລາວເວົ້າວ່າຕົກແຕ່ເຮືອນນະ. ຕົກເຮືອນ. ໂດຍ. ມາ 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 ໃສ່ນ້ອງສອນ ມາພີ້ກ່ອນລະ. ຫາກະມາແຕ່ຕັດກ້ວຍບໍ່ເຈົ້າ? ບໍ່ ໄປເອົາຫຼັກຮົ້ວ ຊິເຮັດຫຼັກຮົ້ວ ຊິປູກຜັກ. ອ້າວ ຄັກແລ້ວນີ້ເນາະ. ໂດຍ. ເຈາະບາວ ມີໂຕະແລ້ວ ແນວດັງ ອັນເຮັດຫຍັງກໍກະເປົານີ້ນະ? ຊິລາວ ລາວຊິໃສ່ຜ້າຫົ່ມມາເມືອຊັກ. ອໍ ມາເອົາຜ້າຫົ່ມມາຊັກໃຫ້ຍາຍບໍ່? ໂດຍ ໂດຍ. ໂອ້ຍ ດີໆເນາະ. ລາວຊິໃສ່ເປົານີ້ເມືອຊັກໃຫ້ລາວ. ມາຄົນດຽວເນາະ? ໂດຍ. ວ່າໄປເບິ່ງຈັກໜ້ອຍຢູ່ ຍາຍຢູ່ເທິງຫັ້ນບໍ່? ຄືວ່າມີສົ່ງກິ່ນໝິ່ນອີ່ຫຍັງກໍຕອນນັ້ນນະ? ໂດຍ. ຄືລາວຕົກເຮືອນຊັ້ນບໍ່? ແມ່ນ ຍ່າຕົກແຕ່ເຮືອນ ແຕ່ປູ່ອັນລາວບໍ່ສະບາຍເປັນໄອເດ້. ຄົນເຖົ້າແລ້ວເດ້. ຄົນກໍມີສູງອາຍຸເດ້ເນາະ. ໄປລະ ເປັນຫຍັງ ລອງເບິ່ງກ່ອນ. ໂອ້ ໂອ້ ກິ່ນແທ້ເນາະ. ກິ່ນຫຍັງອັນນີ້ ບໍ່ລະ? ໄປເຈົ້າຂຶ້ນເທິງຫັ້ນ ຂຶ້ນກັບລາວເລີຍ. ຮະ? ບໍ່ກ້າຂຶ້ນນະຂ້ອຍ. ໂອ້ໂຫ ເຮີ້ຍ ເຈົ້າຢືນນີ້ກ່ອນ ນີ້ມາຢືນນີ້. ແລ້ວມັນບໍ່ໄດ້ນີ້ບໍ່ ບໍ່ແມ່ນລາວລ້ຽງເປັດລ້ຽງຫຍັງຢູ່ນີ້ບໍ່ລະ? ລ້ຽງໄກ່ ລ້ຽງໄກ່ບໍ່? ລ້ຽງເປັດລ້ຽງໄກ່ລ້ຽງ ກີ້ນີ້ຂ້ອຍໄປເອົາໃຫ້ລາວກະເປົາ ລາວບໍ່ມີກະເປົາເຮືອນລາວ. ອໍ ເຈົ້າເອົາກະເປົາມາໃຫ້ລາວ. ໂດຍ ແລ້ວລາວກໍໃຊ້ ແລ້ວໄປຊັກ ເອົາຜ້າຫົ່ມຜ້າຫອກ ເອົາໄປຊັກ. ເພາະວ່າອັນ ຄັນຊິເວົ້າແລ້ວກະ ລາວຈັກຊິຢູ່ ເອົາໄປຊັກຢູ່ໃສເນາະ? ໄປຊັກຢູ່ບ້ານຂ້ອຍ. ບໍ່ເຖິງຍາຍກັບຕານີ້ ລາວຈົນໄປຊັກກັບຮ່າງກາຍລາວກໍບໍ່ໄຫວແລ້ວເນາະ. ໂດຍ. ແຕ່ວ່າສົ່ງກິ່ນນີ້ຕິເນາະ. ໂດຍ. ໂຕກິ່ນແຮງແທ້ເນາະ. ໂດຍ. ເຈົ້າບໍ່ໄດ້ຖາມລາວວ່າກິ່ນຫຍັງອັນນີ້ນະ? ບໍ່ລະ. ຈັກລະ ຄົນເຖົ້າຄົນແກ່. ໂອ້ຍ ມົດແດງດິນກັດຕີນ. ໂອ້ຍ ບໍ່ກ້າຂຶ້ນເລີຍພີ່ນ້ອງ ຕ້ອງຂໍໂທດຫຼາຍໆເນາະ ເພາະວ່າ ມືດ ມັນມືດເນາະ. ອັນເປັນໄຟເປັນຫຍັງກໍບໍ່ໄດ້ມີບໍ່ລະ? ໂດຍ. ລາວຢູ່ກັນແບບໃດຊະນີ້? ໄຟຕະກຽງບໍ່? ໂຄມບໍ່? ຈັກລະ. ໂອ້ ໂອ້ ອັນນີ້ເປັນຫຼານລາວອັນນີ້ເນາະ. ໂດຍ ຫຼານ ລູກລາວແທ້ໆເດ້ ໄປໃສລະ? ຈັກລະ ຢູ່ພຸ້ນຄືກັນ. ບໍ່ໄດ້ມາບໍ່? ໂດຍ. ລູກຈັກຫຼານຈັກ ຂ້ອຍກໍບໍ່ຮູ້ຄືກັນ. ຢູ່ບ້ານພຸ້ນມັນ ບ້ານຫົວລົວມັນ ລາວກໍຢູ່ບ້ານຫົວລົວ. ໃຊ່ ກໍເສື້ອຜ້າຫຼາຍດີເນາະນີ້ເນາະ. ໂດຍ. ມັນມີກິ່ນແຮງອີ່ຫຼີ ຢູ່ບໍ່ໄດ້ ເນາະ. ອັນ ມັນກິ່ນຫຍັງ ແບບວ່າ ເຈົ້າວ່າລາວລ້ຽງສັດລ້ຽງຫຍັງມັນຕາຍນີ້ບໍ່ຈັກບໍ່? ຍ້ອນວ່າພວກແມວພວກໄກ່ນີ້ບໍ່ຈັກ? ບໍ່ແມ່ນ ອັນ ເວົ້າແລ້ວກໍຂໍໂທດຂໍອະໄພເດີ. ໂດຍ. ອັນ ຍ່ຽວບ່ອນດຽວເດ້. ອໍ ກິນແຕ່ຍ່ຽວຢູ່ໝ່ອງດຽວເລີຍ. ໂດຍ. ອໍ ລາວລຸກບໍ່ໄດ້ຊ້ຳບໍ່? ໂອ້ ກໍເລີຍຢູ່ ຄັນຊິວ່າກໍຢູ່ໄວຊະລາແຫຼະ ເຮົາລຸກບໍ່ໄດ້ແລ້ວ ກິນຂີ້ຍ່ຽວໝ່ອງດຽວ. ໂດຍ. ປະມານນີ້ເນາະ. ໂດຍ. ບໍ່ກິນເນາະ ມັນກໍ ໂດຍ ມັນກໍກິນແຮງພີ່ນ້ອງ. ມີແຕ່ວ່າເຈົ້ານັ້ນຊິເອົາເສື້ອຜ້າເມືອຊັກໃຫ້ລາວເນາະ. ໂດຍ. ໂອ້ ດີໆເນາະ ນັ້ນແຫຼະ ນານໆທີມາຢ້ຽມຢາມລາວກໍ ໄປພວກຂ້າງໃນມາອະກະບາ ເຈົ້າຢູ່ໃນຫັ້ນສອງຄົນໄດ້ບໍ່? ແມ່ນ. ຄັນວ່າເຮັດແນວຢູ່ແນວກິນນີ້ ລາວໜຶ້ງເຂົ້າໜຶ້ງນ້ຳ ລາວກໍເຮັດອີກກິນເອງຊັ້ນບໍ່ລະ? ຈັກລະ ຂ້ອຍບໍ່ຮູ້ເລີຍ. ຕົ້ມໝີ່ຕົ້ມຫຍັງຊີ້ກໍໄດ້ຢູ່ບໍ່? ໂດຍ ລາວເຮັດໄດ້ຢູ່ເນາະ. ໂດຍ. ເບິ່ງຈັກໜ້ອຍ ດຽວຊິໄປເອົາໝີ່ມາໄວ້ໃຫ້ລາວຕົ້ມ. ໄດ້ແລ້ວ. ຮະ? ໄດ້ແລ້ວ. ທາງເບົາຫຍັງ ເບົາຈັນຊື້ເອົາມື້ນັ້ນ. ໝີ່ບໍ່? ໂດຍ. ມີເຂົ້າ ມີ ກັບເຂົ້າສອບໜຶ່ງ ໄຂ່ໄກ່ແຕະໜຶ່ງ. ອໍ ໂດຍ ອາດຈະພໍໄດ້ກິນພໍບັນເທົາເນາະ. ໂດຍ. ເອົາ ກິນກັບໄຂ່ຢູ່ຊະເນາະ. ໂດຍ ເອົາເນາະ ເມື່ອຊັກແລ້ວແຫ້ງແລ້ວກໍຈັ່ງຊິເອົາມາໃຫ້ລາວເນາະ. ແມ່ນ ມື້ອື່ນຈຶ່ງວ່າໃໝ່. ໂດຍ. ມື້ອື່ນວ່າ ໂອ້ຍເນາະ ສາດໃຫ້ລາວ. ເອົາ ດີໆເນາະ. ໂດຍ. ຫຼາຍພີ່ນ້ອງເອີຍ ເອົາ ຄ່ອຍມາຄ່ອຍໄປເນາະ ເດີນທາງປອດໄພ. ໂອ້ ສີນີ້ກໍງາມເດ້ ລົດນີ້ເນາະ. ໂດຍ. ສີເທົານີ້ ຄັກຢູ່ເດ້ ເປັນຈັກຂອງໄທເນາະ. ໂດຍ. ເອົາແບບນີ້ຊະ ເປັນຫຍັງຊະນ້ອງສອນ ຄັກຢູ່ບໍ່? ບໍ່ມັກ ຫຼາຍລຸ້ນຫຼາຍໝູ່ແລ້ວ ໝົດໝູ່ຍຸງແລ້ວ. ແຕ່ວ່າມັນລຸ້ນເກົ່າເນາະ ລຸ້ນນີ້ເນາະ. ໂດຍ ລຸ້ນເກົ່າ. ເຂົາຂີ່ດົນແລ້ວ 3 ປີແລ້ວ. ເນາະ ແຕ່ວ່າລາວລຸກໄປບໍ່ໄດ້ເດີບໍ່ ຊ່ວງນີ້ນະຍາຍ? ໂດຍ. ມີແຕ່ລາວ ອັນ ຜົວແລ້ວກໍນອນຢູ່ນີ້ເລີຍ. ໂດຍ. ທັງຜົວທັງເມຍຢູ່ນຳກັນເລີຍ. ໂດຍ. ໂອ້ ແບບໜ້າທາໄດ້ກໍແບບ ຄັນຊິເວົ້າກໍລຸກ ແຂ ຂີ້ລູກຍ່ຽວ ແລ້ວກໍໄປບໍ່ໄດ້ເລີຍເນາະ. ໂດຍ ນີ້ຄືຫຼານລາວ. ອັນນີ້ຫຼານອັນນີ້ເນາະ. ໂດຍ. ໂອ້ ດີໆເນາະ ດີແລ້ວ ມາເອົາເສື້ອຜ້າໜ້າແພມາຊັກໃຫ້ລາວເນາະ. ໂດຍ. ໄປຊະເນາະ ດຽວໄປຕໍ່ເບິ່ງກ່ອນ ເຈົ້າຊິເຮັດຫຍັງເກາະ ໄປເບິ່ງກ່ອນ. ຂ້ອຍຊິປູກຜັກປູກຫຍັງນີ້. ຮັກສານີ້ ໄມ້ຕອກໄມ້ຫຍັງ. ໃຜຈຸໄຟນີ້ນະ? ຂ້ອຍນີ້. ເຈົ້າບໍ່ຈຸນີ້? ໂດຍ ບໍ່ມີບ່ອນເຮັດ. ຈຸແລ້ວຊິປູກຜັກຢູ່ນີ້? ໂດຍ. ໂອ້ ພໍແລ້ວນີ້ເນາະ ຊິໄດ້ມາແວ່ມາເລື່ອຍຢູ່ດອກຊະນີ້ເນາະ ບໍ່ເພິ່ງເຮັດປູກຜັກປູກຫຍ້າແຫຼະ. ໂອ້ ຄືນີ້ເນາະ ໂອ້ຍ ອຸ່ນແທ້ນີ້ ໃກ້ກອງໄຟນີ້. ໂດຍ. ດິນເຈົ້າຮອດພີ້ຊັ້ນບໍ່? ໂດຍ. ເອີຍ ກ່ອນຊິລົງໄມ້ລົງມືກໍໄດ້. ໂດຍ. ເພີ່ມພະລັງບໍ່? ເພີ່ມພະລັງກ່ອນ. ເອົາໂລດໄດ໋ ເອົາຮັບພະລັງນຳອ້າຍເພິ່ນກ່ອນ. ລາວມັກກິນງົວນ້ອຍເດ້. ກິນງົວນ້ອຍ. ແມ່ນນີ້. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ອໍ ເອົາ ເດ້ ເມື່ອກີ້ນີ້ທາງບໍ່ຊຽງໄປຖາມທາງອັນລູກເພິ່ນ. ຫຼານບໍ່ເນາະ? ບໍ່ແມ່ນລູກ ຫຼານ ລາວມາເອົາເສື້ອຜ້າເມືອຊັກໃຫ້ທັງສອງຕາຍາຍ ມັນເໝັນກິ່ນແຮງແລ້ວເດ້. ເອົາ ຄືວ່າເລີຍ ຕ່າງຄົນກໍຕ່າງກໍມີຄອບຄົວພີ່ນ້ອງເນາະ. ແມ່ນ ຜູ້ເຖົ້າບໍ່ມີລູກເຕົ້າຢູ່ກໍຊິປະມານນີ້ແຫຼະ. ໂດຍ. ອໍ ກໍເພິ່ງພາຕົວເອງບໍ່ໄດ້ເລີຍ ມັນກະຢູ່ໄວຊະລານີ້ ມັນກະ ໂດຍ. ຫຼານ ຫຼານແທ້ໆບໍ່? ຫຼານແທ້ໆບໍ່ລະ? ຫຼານແທ້ ໆ. ສະແດງວ່ານີ້ລູກລາວນີ້ຕ້ອງເປັນພໍ່ຂອງຜູ້ນີ້ເນາະ. ໂດຍ. ແບບວ່າ ແບບຂະໜາດນັ້ນ ຄືຄົນເຮົານີ້ຕ້ອງມີລູກຫັ້ນ. ແມ່ນ. ແບບລູກລາວບໍ່ມີເດ້. ເຫັນເຂົາວ່າ ໂອ້ຍ ເປັນຫຍັງເຈົ້າຄືບໍ່ໄດ້ລູກບໍ່ໄດ້ຫຼານ? ບາງເທື່ອລູກໂຕນີ້ມັນບໍ່ດີ. ບາງເທື່ອເຈົ້າເຖົ້າເຈົ້າແກ່ໃຫ້ມາ ເຫັນເຮົາຄົນລາວເທິງນີ້ ເທື່ອເຈົ້າເຖົ້າເຈົ້າແກ່ມາ ແລ້ວລູກໂຕນີ້ບໍ່ໄດ້ເບິ່ງເຈົ້າ ລູກໂຕນັ້ນອີກຢາກຊິເບິ່ງເຈົ້າ. ໂອ້ ແລ້ວກໍເນາະ ບໍ່ມີໃຜຢູ່ນຳໂລດ. ໂອ້ຍ ພີ່ນ້ອງເນາະ ແມ່ນ. ໂດຍ. ລຳບາກແຫຼະ. ຄືວ່າທາງພໍ່ເຈົ້າວ່າໄປຕັດກ້ວຍ ບໍ່ແມ່ນເນາະ? ແມ່ນ. ອັນນີ້ໄປຕັດຫຼັກຮົ້ວ. ໂດຍ. ຄັນວ່າໄປປູກຢູ່ສວນໄມ້ອັນຢູ່ຫັ້ນໄດ້ສະ ປູກບໍ່ໄດ້ບໍ່? ນ້ອງອອນຊິປູກຊັ້ນບໍ່? ນັ້ນນະ. ເຂົາປູກມັນ. ບໍ່ ອັນໝ່ອງຕາຂ່າຍອ້ອມຫັ້ນນັ້ນລະ. ຂ່າຍອ້ອມນະ. ເອື້ອຍເຮົາເຮັດເອງນະ. ລາວຊິປູກເອງບໍ່ນັ້ນກະ? ໂດຍ. ສວນໃຜສວນມັນ ໃຜຊິປູກນຳກັນ. ຢ້ານວ່າລາວບໍ່ໄດ້ປູກຫັ້ນນະ. ໂອ້ຍ ຊິບໍ່ໄດ້ປູກແນວໃດ ລາວແຮ່ງກວ່າເຮົາແຫຼະ. ລາວເຮັດວຽກເຮັດງານ ລາວເຮັດເພື່ອທີ່ຈະກິນເອງນີ້ ເພື່ອປູກຜັກປູກຫຍັງພໍໄດ້ກິນ. ເອົາ ດີແລ້ວຊະເນາະ. ປູກກວ້າງແທ້ບໍ່ນີ້ ຮອດພີ້ບໍ່? ນີ້ຮອດພີ້. ເອົາຊະເນາະ ຖືວ່າຕິດຕາມເບິ່ງນຳກັນຊະນີ້ກະ. ເຄີຍປູກຢູ່ບໍ່ນີ້ນະ? ເຄີຍແຫຼະ. ເຄີຍເຮັດຢູ່ບໍ່? ເຮັດ ເຮົາເຮັດກັບເອື້ອຍເຮົາ ເອື້ອຍເຮົາທີ່ມັນເອົາຜົວນະ. ອໍ ເອື້ອຍທີ່ວ່າຢູ່ບ້ານນັ້ນບໍ່? ໂດຍ. ລາວໄດ້ບອກໃຫ້ຂ້ອຍເຮັດເດ້. ຖ້າຂ້ອຍບໍ່ໄດ້ເຮັດແຕ່ກີ້ ມັນຕີຫົວຂ້ອຍ ລຳບາກອີ່ຫຼີ. ເອົ້າ ຄືວ່າແນວນັ້ນ? ມັນຕີແຫຼະ ໂອ້ຍ ມັນ ເອື້ອຍຫັ້ນບໍ່? ຂ້ອຍຟັງມັນ ພໍ່ຂ້ອຍແບບ ສັ່ງເລີຍ ຄັນວ່າບໍ່ເຮັດນັ້ນເອື້ອຍຮ້າຍເລີຍ. ໂດຍ. ມັນຢ້ານຂ້ອຍແບບ ຂ້ອຍຢູ່ຜູ້ດຽວບໍ່ຮູ້ເຮັດຫຍັງເດ້. ຂ້ອຍໂດນຕະຫຼອດ ຈົນພໍ່ຂ້ອຍແລ້ວ ມັນກິນແຕ່ເຫຼົ້າຕະຫຼອດ. ຂ້ອຍຟັງແຕ່ມັນຜູ້ດຽວ ມັນສັ່ງໃຫ້ຂ້ອຍໄປຕັດຫຼັກກໍໄປຕັດ. ສັ່ງແລ້ວແມ່ນລຸຍເລີຍ. ໂດຍ. ສ່ວນມັນເຮັດເອງຢູ່ນີ້. ມັນສັ່ງໃຫ້ຂ້ອຍເສຍຫຍ້າ ແຕ່ກີ້ມັນມີຫຍ້າເດ້. ເສຍຕາມມັນບອກ ໂຕບໍ່ໄດ້ນັບມັນ ມັນຮ້າຍອີກຈັກໜ້ອຍ. ມັນເວົ້າໂຕຢູ່ຜູ້ດຽວ ໂຕຊິເອົາໂຕລອດບໍ່ ແນວນັ້ນ. ເຊື່ອຟັງຢູ່ ຟັງເອື້ອຍຟັງຫຍັງຢູ່ກໍໄດ້ດີ. ໂດຍ. ມັນບໍ່ຟັງມັນຫຍັງນີ້ ໂອ້ຍ ຍາກແລ້ວ ຕີຂ້ອຍ ລຳບາກອີ່ຫຼີ. ຄັນມັນບໍ່ໄດ້ຕີຂ້ອຍ ຂ້ອຍບໍ່ຮູ້ດອກ. ເຮົາເຮັດດຽວນີ້ຫັ້ນ ເຮົາເຮັດວຽກເຮັດງານນີ້ບໍ່ຮູ້ດອກ ວ່າຊິປູກຫຍັງປູກຫຍັງ. ເນາະ. ເນາະ. ອັນບໍ່ເພິ່ງກິນເຂົ້າມາແລ້ວບໍ່? ໂດຍ ລ້ຽງເຂົ້າບໍ່? ບໍ່ລ້ຽງແຫຼະ ຖາມຊື່ໆນີ້ແຫຼະ ຖາມແບບດ້ວຍຮັກແພງຊື່ໆ ບໍ່ໄດ້ວ່າລ້ຽງດອກ. ຕອນທ່ຽງເດີ ກິນເຂົ້ານຳກັນເດີ ຊັ້ນເດີ. ທ່ຽງແລ້ວມັນຊິເຂົ້າບ່າຍໂມງ. ເອີ ຕອນແລງຊັ້ນເນາະ. ຕອນແລງຊະ ເອົາຕອນແລງນັ່ງນີ້ກ່ອນກໍໄດ້. ເຈ້ລົມດີເພິ່ນ. ຖືກລາງວັນບໍ່ຈັກດອກອັນນີ້. ຖືກລາງວັນແລ້ວເນາະ ໂຊກດີໜ້ອຍໜຶ່ງວ່າຊັ້ນຊະ. ໂອ້ ນ້ອງສອນຄັກແລ້ວນີ້ ຖືກລາງວັນໄດ໋ນີ້. ຜູ້ໃຫຍ່ເພິ່ນຊິໜ້ອຍເນາະ. ໄປເຂົ້າກິນນ້ຳໜ້ອຍ. ຖ້າໄດ້ລະຖືກລາງວັນ ຈະກິນອັນນັ້ນນະ ຂ້ອຍດຽວນີ້ນະ ຢາກກິນຂົ້ວໜູນະ ບໍ່ມີດຽວນີ້. ໄປຫາຊື້ໜູ ບໍ່ມີດຽວນີ້. ໂອ້ ຫາຍາກແລ້ວ. ເອີ ໄວ້ກິນເອງກໍໄດ້ເລີຍ. ເອົາ ທຳຄວາມສະອາດແລ້ວກໍມີແຕ່ຊິຂຸດບໍ່ນ້ອງ? ໄມ້ອ້າຍເຫ່ຍແລ້ວຈັກ. ຮະ? ໄມ້ອ້າຍເຫ່ຍ ຢູ່ຫັ້ນບໍ່? ໃສ່ຢູ່ເດີ່ນລາວກວ້າງຢູ່ເນາະ. ປູກນີ້ ໂອ້ຍ ເພິ່ນດິນເຂົາ ມານີ້ບໍ່? ໂດຍ. ປູກດຶງໄປນີ້ເນາະ. ນີ້ແຫຼະ ພໍໄດ້ປູກຜັກກິນ. ເອົາ ດຸຍໆເນາະ. ພໍແລ້ວບໍ່ຫຼັກນີ້? ໂອ້ຍ ຍັງ ຫຼືວ່າຍັງຊິໄປຊື້ອີກຢູ່? ຈັກໜ້ອຍບໍ່? ພໍແລ້ວ ແປດຫຼັກແລ້ວ. ແປດຫຼັກ. ເອົາ ອັນນີ້ໃຜບອກເຮັດນີ້ ເຈົ້າເຮັດເອງບໍ່? ນີ້ນະ ປູກຜັກນີ້ ເຮັດເອງເລີຍ. ເຈົ້າຊິຕັ້ງໃຈ ອັນ ແບບວ່າເຮັດເອງ ບໍ່ມີໃຜບອກບໍ່? ເອື້ອຍຂ້ອຍບອກຂ້ອຍ. ເອື້ອຍເຈົ້າ? ເອີ ປີ້ຂ້ອຍຄືເທື່ອ ເພາະວ່າ ວ່າເນາະ ບອກໃຫ້ມາຕັດ. ເອີ ຄັນເຮົາບໍ່ໄຫວ ແບກ ມັນແບກ ມັນແບກເອງ ແບກ ໄຄຢູ່ຊະເນາະ. ມີລົດມີລາງ. ອັນວ່າເປັນນີ້ໄດ໋ສະ ທາງຈິດໃຈເຮົາໂອເຄແລ້ວບໍ່? ສະພາບຈິດໃຈ ບໍ່ໄດ້ອັນ ຍັງໂສກເສົ້າຢູ່ລະວ່າ? ບໍ່. ປ່ອຍວາງແລ້ວເນາະ. ໂດຍ. ອົກຫັກໄດ໋ພີ່ນ້ອງເອີຍ. ຮັກກາຍທຳມະດາເດ້ ອົກຫັກໃຈນີ້ ປາໂທ້ ໂດຍ. ເຮົາອົກຫັກກໍຍັງຂະຫຍັນເນາະ. ບາງຄົນນີ້ນັ່ງເສົ້າ ບໍ່ໄດ້ຢາກເຮັດການເຮັດງານເດ້ນີ້. ວານລາວເສົ້າເດ້ ມື້ວານນີ້ ເສົ້າເບິດມື້ ບໍ່ເຮັດຫຍັງກໍບໍ່ເປັນມ່ວນ. ໂອ້ ເຮັດໄດ້ມື້ວານນີ້ ເຈັບຄືໄຟຊັອດ ຄືຜູ້ສາວຫຼອກນີ້ແຫຼະລາວ ເບິ່ງບໍ່ໄດ້ຊ່ອງ. ເອີຍ ເນາະ ເອົາ ເບິ່ງເສົ້າເຫງົາລາບໍ່ເວັ້ນ ເປັນຫຍັງດອກເນາະ. ໂດຍ. ຈະໄດ້ໄຟຟືນໄຟໄດ້ຄືເກົ່າຂອງພວກເຮົາ. ໂດຍ ໃຊ້ໄດ້ເຕັມທີ່. ເວລາເຈົ້າໃຊ້ກໍຖອດອອກ ເພາະວ່າຄືປະຢັດໄຟໄປໃນໂຕອີກ. ໂດຍ. ຕະກີ້ຫຼຸມມັນເລິກໆເດ້ນີ້ ເຈົ້າເພິ່ນຫາແນວມາຖົມໃສ່ ຖົມໃສ່ ພຽງກະໝ່ອມຢູ່. ຫຼຸມກັນຂຸດຫ້ອງນ້ຳເນາະ. ແມ່ນ ເດ້ ໂຄງການເພິ່ນເດ້. ໄປຢູ່ອັນນີ້ເນາະ ເອົາສະໂຕນັ້ນມາໃສ່ ນີ້ກໍປູກຢູ່ນີ້ເລີຍເນາະ. ໄດ້ອັນບອກທາງບ່າວທຽງເລີຍພີ່ນ້ອງເນາະ ເພາະວ່າທາງບ້ານນ້ອງຕົ້ນກ້າເດ້ ເປີດສົມທົບ. ແບບໃດເນາະບາດນີ້? ເປີດສົມທົບບ້ານນ້ອງຕົ້ນກ້າເດ້ ບ້ານນ້ອງແລວເດ້. ໂອ້ ບໍ່ໄດ້ເຂົ້າແຕ່ເຫິງເລີຍໄດ໋ທາງນັ້ນນະ. ລອງເຂົ້າໄປເບິ່ງຢູ່ຫັ້ນເນາະ ເພື່ອມີທາງຜູ້ໃຫຍ່ຢາກຊ່ວຍນ້ອງເພິ່ນເນາະ. ມື້ວານນີ້ກໍມີທາງອາຈານລາວ ແລ້ວກໍທາງບ່າວໄລ ທາງເພິ່ນເຂົ້າໄປເນາະ. ທາງທີ່ເພິ່ນກໍຂອບຄຸນ ຂອບຄຸນເລີຍ ໃຫ້ລ້ຽງເຂົ້າເນາະ ທີມງານເຮົາ. ໄດ້ ບໍ່ຍາກດອກເນາະ. ໄປຊ່ອຍກັນເບິ່ງນະເນາະ. ແບບເຮັດເຮືອນບໍ່? ໂດຍ. ແລ້ວກໍທາງເບິ່ງກໍມີຢູ່ 10 ລ້ານກັບທີ່ 300,000 ກີບເນາະ. ພໍຊິໄດ້ຊື້ຕອກຊື້ເສົາ. ເຮົາເອົາງົບນັ້ນແຫຼະ ຊື້ສັ່ງໄມ້ສັ່ງຫຍັງກ່ອນກໍໄດ້ ແລ້ວກໍໄປຕາມກ່ອນ. ປຶກສາທີມງານນຳຕື່ມອີກແລ້ວວ່າ ມັນຊິຂະໜາດເທົ່າໃດເນາະ ຊິສ່ຳໃດນະ. 6 ຄູນ 4 ບໍ່ ເສົາຕົ້ນ? ເສົາຕົ້ນ 6 ຄູນ 4 ມັນກໍນ້ອຍກວ່າແລ້ວບໍ່? ກໍຊິວ່າ 4 ຄູນ 5 ກໍມັນຊິເປັນ ສ່ຳເຮືອນນ້ອງໄມ້ຫັ້ນກໍໄດ້ ມັນວ່າມັນເກົ້າຕົ້ນນະ ມັນຈັ່ງພໍດີງາມ. ແລ້ວກໍ 6 ຄູນເທົ່າໃດ? 6 ຄູນ 9 6 ຄູນ 9 ກໍເບິ່ງຕາມງົບຕາມຫຍັງເຮົາ. ແຕ່ວ່າເຮົາ ຄັນຄອບຄົວວ່າບໍ່ໃຫຍ່ກໍ ເຮົາກໍເຮັດໄປຕາມງົບແຫຼະ ເພາະວ່າຍັງບໍ່ແລ້ວເດ້. ມ່ນແລ້ວ ເວົ້າຍາກຊຸມື້ນີ້ເນາະ. ໂດຍ ກໍເບິ່ງນຳງົບນຳປະມານນີ້ແຫຼະເນາະ ຕັ້ງເອົາຕົກຄຸມນະ. ນະ ຄັນມີເວລາຈັ່ງຊິເຂົ້າໄປເບິ່ງເນາະ. ໂດຍ ເຮົາຂຶ້ນໄປພຸ້ນ ຈັ່ງໄປອັບເດດເບິ່ງນຳກັນ. ເອົາ ເລີ່ມຂຸດເລີຍບໍ່ ບັດນີ້ນ້ອງຊາຍ? ໂດຍ ຂຸດເລີຍລະ. ຂຸດເລີຍບໍ່? ຝັງຫຼັກ. ເອົາ ກໍຊິໄດ້ຂຸດເບິ່ງນຳກັນອີກ ກໍສວນຜັກສວນຫຍ້າລາວເນາະ. ໂອ້ ວານນີ້ເວົ້າກັບນ້ອງເພິ່ນຢູ່ວ່າ ເພິ່ນຢາກປູກຜັກເພິ່ນວ່າເນາະ ເຫັນນຳທາງບ້ານນ້ອງບົວນ້ອງຈັນເດ້. ປູກຜັກບໍ່? ໝູໝົດເຮັດແລ້ວ. ໂອ້ ເນາະ ຄືແລ້ວຊະນີ້ ນະ ເບິ່ງໃກ້ໆກ່ອນຈັກໜ່ອຍ. ຂຸດລົງໄປເປັນຖືກໄຮ່ ຊິໄດ້ນ້ອງຈອນ? ຖືກໄຮ່. ແມ່ນ. ໂອ້ຍ ບໍ່ໄດ້ຄິດບໍ່ໄດ້ຝັນດອກ ຊິຖືກໄຮ່ນະ. ແລ້ວມັນຖືກກະຕຶ້ມເນາະ. ໂດຍ. ຖືກກະຕຶ້ມຢູ່ບໍ່ໄຫວເລີຍເນາະ. ໂດຍ. ທາງອັນນັ້ນເດ້ ເຈົ້າມາແລ້ວບໍ່? ທາງອາເຈືອງມາແລ້ວບໍ່? ທາງອາເຈືອງ ທາງອາເຈືອງ ທາງຂ້ອຍຍັງບໍ່ທັນໄດ້ເຂົ້າເລີຍນະ. ແລ້ວລາວໄປຕັດກ້ວຍບໍ່? ບໍ່ຢູ່ຄັບ ຢູ່ແຕ່ທາງເມຍລາວ ກ້ວຍຫວຽດຈັກ. ເອົາ ພີ່ນ້ອງເນາະ ລຸ້ນເບິ່ງນຳກັນຕື່ມອີກວ່າ ສວນຜັກສວນຫຍ້າຂອງນ້ອງຊອນນີ້ຊິອອກມາໜ້າຕາເປັນແນວໃດ ເບິ່ງກ່ອນ. ຊິຂີ້ລ້າຍໄປຈັກ. ຂີ້ລ້າຍຄືເຈົ້າຂອງ. ຕອນນີ້ປ້າລຸງເພິ່ນວ່າເປັນຄົນມືເຢັນ ພີ່ນ້ອງເນາະ ປູກຫຍັງກໍງາມວ່າຊັ້ນຊະເນາະ. ອອດກ້ວຍຫຍັງເດ້ເນາະ. ໂອ້ ຄັກແລ້ວ ຄືມາອັນດຸດັນແທ້ ແລະຍິ້ມເຂົາ. ຂ້ອຍແນມມາແຕ່ໄກ ຂ້ອຍຄິດວ່າກ້ວຍໄຟໄໝ້ເດ້ໂຕ. ສີມ່ວງເນາະ. ໂດຍ. ກ້ວຍສີມ່ວງ ບໍ່ຫຼາຍພັນໄດ໋ ເຂົາເຈົ້າປູກຢູ່ພີ້ນີ້ ຫຼາຍຊະນິດ. ກັບອີກຢ່າງດິນດີ ແລ້ວກະມີກາຍພັນໄປເລື້ອຍໆ ໝາກກ້ວຍກໍໄດ້. ຕົ້ນກ້ວຍໃກ້ກັນນີ້ກໍສາມາດປ່ຽນເປັນພັນອື່ນໄດ້ນະ ເນາະ. ໂອ້ ເອົາເນາະ ຕາມນັ້ນແຫຼະ ດຽວ ໂດຍ. ມີຫຍັງຈັ່ງວ່າຈັ່ງຄຸຍນຳກັນອີກເນາະ. ໂດຍ ສະບາຍດີເດີ. ອັນທາງ ໂດຍ ລູກຫຼານລາວກໍມາຢ້ຽມມາຢາມເນາະ. ໂດຍ ທາງຍາຍນີ້ກໍດີໆ ພີ່ນ້ອງເອີຍເນາະ. ໂດຍ. ບໍ່ປະບໍ່ຖິ້ມລາວເນາະ ດີລະ. ໂດຍ ໂດຍ ໂດຍ. ຊິບໍ່ຍາວໂພດບໍ່? ຕັດເອົາອີກບໍ່? ໄປຊະເນາະ ດຽວໃຫ້ທາງນ້ອງເພິ່ນ ເອົາ ເລີ່ມປຸກສ້າງ ຕັດອີກບໍ່? ໝ່ອງນີ້ ປູກຜັກປູກຫຍ້າ ທົດມັນກ່ອນ. ໃຫ້ ມັນຍັງສູງແທ້ນີ້. ຕ້ອງຕັດເຄິ່ງເນາະ. ໂອ້ ມັນສູງໂພດເນາະ ມັນຊ່ຳຮອດກຳແພງພຸ້ນນີ້ນີ້. ຕັດເອົາເຄິ່ງໄປໄດ້ເນາະ ມັນຊິໄດ້ສອງຫຼັກ. ຕັດເຄິ່ງກໍໄດ້ຢູ່ນີ້. ຫຼັກດຽວກໍໄດ້ ແຕ່ເຮົາສັບໆມັນໃຫ້ມັນ ແລ້ວເຮົາສຽບມັນ ມັນຕິດເລີຍ. ອອກກ່ອນ. ອໍ ເພິ່ນຊິເອົາແບບວ່າປູກຕິດເລີຍລະວ່າ. ໂດຍ. ວ້າຍ ບໍ່ຕິດ ມັນແນວເນາະ. ອ້າຍຄິດວ່າຕັດເຄິ່ງໜ່ອຍ. ຕັດເຄິ່ງບໍ່? ຕັດເຄິ່ງເອົາຊະ. ຕັດເຄິ່ງເປັນສອງຫຼັກ. ບໍ່ ຜ່າ ຫານເຄິ່ງໂລດ. ນີ້ໆໆ. ໂອ້ຍ ສັ້ນໂພດຊ່ຳນັ້ນ ຈັກໜ້ອຍໄກ່ມັນມາບິນ. ໄກ່ບິນເຂົ້າບໍ່? ໂດຍ. ໂດຍ ເອື້ອຍເຮັດກັບເອື້ອຍເຮົາຄືກັນ ມັນບໍ່ໃຫ້ເຮັດຕາມມັນເວົ້າ. ໂອເຄ ໂອເຄ ຈັກໜ້ອຍເນາະ. ຈັກໜ້ອຍໄກ່ເຂົ້າມາລະມັນກິນໝົດຜັກເຈົ້າ. ໄວ້ແສບຕານີ້ ອັນ ເອົາໄມ້ມາໃຫ້ອ້າຍກ່ອນລະ. ເອົາ ດຽວໃຫ້ນ້ອງເພິ່ນອັນເຮັດວຽກຕໍ່ ຈັ່ງວ່າກັນ. ເອົາ ດີໆ ພີ່ນ້ອງເນາະ ເພາະວ່າປູກຜັກເອົາໄວ້ຢູ່ໄວ້ກິນ ຈະໄດ້ຂາຍນຳ. ເອົາ ດຽວຈັ່ງເຂົ້າມາເບິ່ງມານຳ ຕິດຕາມເບິ່ງນຳກັນອີກເນາະ ຂອງປູກຂອງຝັງຂອງທາງນ້ອງສອນກຳລັງເລີ່ມ ພີ່ນ້ອງເນາະ. ແລ້ວກະເຮົາຈັ່ງໄປຕໍ່ເບິ່ງທາງເຂດຂອງທາງອາເຈືອງນຳເນາະ ພີ່ນ້ອງເນາະ. ຊ່ວງນີ້ກະນີ້ແຫຼະ ພີ່ນ້ອງເນາະ ໃສ່ນ້ອງເພິ່ນປູກຜັກປູກຫຍ້າ ຫຼືວ່າຊິແນວໃດກະ ແຕ່ວ່າແນວທາງມັນຍັງບໍ່ອອກໝ່ອງໃດຢູ່ ພີ່ນ້ອງເນາະ ວ່າຊິໃຫ້ປູກຜັກໝ່ອງຫຍັງໝ່ອງໃດ. ເຂດຂອງທາງອາເຈືອງເນາະ ດຽວເບິ່ງຕິດຕາມໄປນຳກັນອີກຕໍ່ໄປເນາະ. ວ່າຄລິບນີ້ມີແຕ່ວ່າທາງບໍ່ຊຽງກໍຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນ ພີ່ນ້ອງເນາະ. ດຽວໄປກິນເຂົ້າກິນນ້ຳກ່ອນ ແລ້ວກໍຈັ່ງວ່າຈັ່ງຄຸຍນຳກັນເນາະ. ມີຫຍັງກໍຈັ່ງປຶກສາຫາລືນຳກັນອີກຕໍ່ໄປ ພູດຄຸຍນຳກັນເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.